ແດ່. ໂອ້ຍ ເອື້ອຍເປັນແນວໃດ? ເຈົ້າກໍໄດ້ຂາຍຢູ່ວ່າເລກເຈົ້ານີ້ນະ? ເອີ ກໍໄດ້ຂາຍລະຫວາ ເພາະວ່າຊ່ວງນີ້ນະ ຄົນຫຼິ້ນເລກຫຼິ້ນເບີກໍຫຼາຍ ສ່ຽງໂຊກສ່ຽງສີ ສ່ຽງບໍ່ດີເຂົາກໍສ່ຽງໃໝ່ຊີ້ນະ. ນີ້ວ່າແຕ່ວ່າເອື້ອຍບໍ່ຊື້ໄດ້ຫວາ ຈັກສອງສາມໂຕ ຊື້ຊ່ວຍນ້ອງໄດ້ໄໝ? ເອີ ຊັ້ນນະ ເອົາເລກສາມໂຕເດີ ບໍ່ຖືກມັນຈຶ່ງໄດ້ເງິນຫຼາຍ. ທຸຍ ເຈົ້າກໍຮູ້ວ່າຂ້ອຍບໍ່ມັກຫຼິ້ນເລກ ຍັງຈະຈ້ອມໃຫ້ຂ້ອຍຊື້ເລກຢູ່. ບໍ່ວ່າເອື້ອຍ ກໍຊື້ຊ່ວຍນ້ອງແດ່ດູ ຈັກສີ່ຫ້າພັນໜຶ່ງນະ. ດູເອື້ອຍ ມື້ນີ້ນະ ມີເລກເດັດກໍນີ້ ມັນມີໂຕອັນນັ້ນ ລາງຝັນເຂົາເຈົ້າມາໃຫ້ນະ. ບໍ່ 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 ຂ້ອຍບໍ່ມັກ ຜົວຂ້ອຍຊິດ່າແຮງວ່າ ຜົວຂ້ອຍບໍ່ມັກໃຫ້ຫຼິ້ນເລກຫຼິ້ນເບີ. ເອື້ອຍກໍດ່າວ່າ ອູ້ ຊິຊ່ວຍນ້ອງໄດ້ເຢີ ແນ່ ຮັບຮອງວ່າຖືກແທ້ເອື້ອຍ ເລກໝານ້ອຍນະ 91 ນະ. ບໍ່ມັກ ເອົາເອື້ອຍ ເອື້ອຍ ນະ ເອື້ອຍນະ ຊິຊ່ວຍນ້ອງໄດ້ດູນະ. ບໍ່ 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 ເອີ ນີ້ລູກຄ້າເຂົ້າມາແລ້ວ ຂ້ອຍໄປກ່ອນເດີນະ. ໂອ້ ທາງນີ້ບໍ່ຍ່າງ ໂອ້ ເຕະຫັ້ນເນາະ. ຢຽບອຽນ ຢຽບອຽນ. ໂອ້ ຢຽບອຽນ. ສະບາຍດີອ້າຍ ສະບາຍດີ. ສະບາຍດີ ເຊີນນັ່ງກ່ອນ ເຊີນນັ່ງກ່ອນ. ສະບາຍດີ ເຊີນນັ່ງກ່ອນເດີ ຢາກໄດ້ຫຍັງ? ນັ່ງສ່ຽວເອີຍ. ເຈົ້າຕ້ອງການຫຍັງບໍ່? ເອີ ຕ້ອງການລະຫວາ ເອົາພິດຊາສອງນ້ອງເອີຍ. ໂອ້ຍ ອ້າຍ ຮ້ານຂ້ອຍບໍ່ໄດ້ຂາຍພິດຊາ ຮ້ານຂ້ອຍຂາຍຕຳບັກຫຸ່ງ. ເອີ ອ້າຍກະຢອກ ໂຕຢາກກິນຫຍັງ? ກິນຕຳໝີ່ ຕຳບັກຫຸ່ງ ຕຳເສັ້ນເຂົ້າປຽກອະ. ເອີ ເອົາໄດ້ກໍເອົາ ເອົາງ່າຍໆ ເອົາມາໂລດ ສັ່ງມາໂລດ ເອົາໄດ້ກໍເອົາ. ເອີ ນ້ອງ ເອົາໄດ້ກໍເອົາ. ເຮີ້ຍ ອັນຄວາມໝາຍວ່າເອົາອັນໃດກໍເອົາຫັ້ນນະ ໂຕເລືອກມາກິນອັນໃດກໍໄດ້ ແຊບໆ ໂຕເລືອກມາໃຫ້ເຮົາ ເຮົາເອົາອັນໃດກໍໄດ້ ຊິເອົາຕຳໝີ່ ເຮົາກໍກິນຕຳໝີ່ຊີ້ນະ ຊິເອົາຕຳເຂົ້າຊອຍ ຕຳກ້ວຍ ເອົາມາໂລດ ເຮົາກິນໄດ້ງ່າຍໆ understand? ເອີ ກໍວ່າຊັ້ນ ເອົາໃດກໍໄດ້ ເຮົາກໍເອົາໂຕໃດກໍໄດ້ຊະວ່າ. ເອີ ສັ່ງ ເອົາຕຳລົດ 16 ລໍ້ໜຶ່ງ ເອົາຕຳລົດຈັກໜຶ່ງເດີ. ເອີ ເຈົ້າ ເອົາຕຳລົດ 16 ລໍ້ໜຶ່ງເນາະ ແລ້ວກໍລົດຈັກໜຶ່ງເນາະ ນັ້ນເດີ. ທຸຍ ຊິບ້າເຈົ້າຕິ ເຈົ້າໄປຫຼິ້ນຢູ່ບ້ານໄປ ເຈົ້າສອງຄົນພາກັນໄປຫຼິ້ນຢູ່ບ້ານ. ໄປ ສ່ຽວ ຫຼິ້ນຢູ່ບ້ານ. ບໍ່ຫຼິ້ນ. ໂອ້ຍ ບໍ່ໄປນຳຕິ ບໍ່ໄປແລ້ວກໍນັ່ງນີ້ແຫຼະ. ຈະກິນຕຳ ເຮົາຈະກິນຕຳນີ້. ເອີ ເອົານັ້ນຊະນ້ອງ ເອົາຕຳບັກຫຸ່ງຊະ ຕຳບັກຫຸ່ງຈານໜຶ່ງນະ. ບໍ່ ຕຳບັກຫຸ່ງຕະກີ້ແລ້ວກໍຈົບ ຖ້າອີກ 2-3 ປີເດີ. ໂອ້ ຕິໂທ ຕຳມີອັນຄົກດຽວ ລໍຖ້າຈັງວ່າ ຫູ 2 ປີນະ. ຂ້ອຍຫຼິ້ນພວກເຈົ້າຄືນ. ເອີ ນີ້ສ່ຽວ ວ່າແຕ່ໄດ້ຍິນວ່າເລກຊຸດແລ້ວນີ້ ໂຕຖືກຫຼືບໍ່ຖືກບໍ່ແທ້? ໂອ້ ເລກຊຸດແລ້ວນີ້ຫວາ? ໂອ້ຍ ເວົ້າເລື່ອງເລກມາ ເຮົາຄິດໜັກ ຄິດເປັນກິໂລເລີຍສ່ຽວ. ຊຸດແລ້ວນະ ເຮົາຊື້ 7004 ໂອ້ຍ ຖືກແລ້ວບໍ່ໄດ້ເງິນ ເຮົາໂຄດເສຍໃຈເລີຍ. ອ້າວ ຄືວ່າແບບນັ້ນ? ຖືກເລກກໍຕ້ອງໄປເອົາເງິນລະຕິສ່ຽວ. ໃສ່ ເຊັກເລກມາເບິ່ງດູ ຖືກກໍໄປເອົາເງິນແຫຼະ. ມີຢູ່ ແຕ່ວ່າມັນໄປໃສເນາະ? ແຕ່ວ່າເຮົາຊື້ 7004 ເຮົາຖືກແຕ່ເລກສູນຕົວດຽວ. ໂອ້ຍ ເຮົາຢອກໃຫ້ໂຕຕົກໃຈຊື່ ໆນະ. ເອີ ຕົກໃຈ ຕົກໃຈໝົດເລີຍຫວາ? ອ້າວ ບໍ່ຕົກໃຈ. ບໍ່ ບໍ່ມ່ວນ. ເຮີ້ຍ ເອີ ຕົກໃຈເລີຍແມ່. ນັ້ນແຫຼະ ຕົກໃຈນັ້ນແຫຼະ. ວ່າແຕ່ວ່າລອບນີ້ ນີ້ ເອົ້າ ມີຜູ້ສາວຂາຍເລກນະ ບໍ່ໄປສ່ຽງໂຊກຈັກອີກຈັກບາດໜຶ່ງບໍ່? ໂຕສ່ຽງໂລດ ບໍ່ ບໍ່ລາບ ບໍ່ຈື່ເນາະ. ໄປໄໝ ຂີ່ໄປ ໄປຊື້ແລ້ວຂີ່ມາ. ໂຕບໍ່ຊື້ແທ້ໆນີ້? ບໍ່ ຂ້ອຍຈະຊື້ຜູ້ສາວຄົນດຽວ. ໂອເຄ ດຽວຈັດການໃຫ້. ໂອເຄ ໂອເຄ. ເຮີ້ຍ ເຮົານັ່ງນີ້ແລ້ວ ໂຕຢ່າມາຍາກ ຕັ້ງມາເອງ. ຕັ້ງມາກໍຕັ້ງມາລະຫວາ. ໂອ້ ອີ່ເອົາແຊງແມ່ ໃຫ້ອີ່ດົມ. ໄປ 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 ອີ່ຈະຕາຍນີ້. ມື້ນີ້ມາຊ່ວຍແທ້ເດ້ເນາະ. ອາ ສາວ ອັນ ແຄ່ເລກຫວາ ມາຄົນດຽວຫວາ? ກໍມາຄົນດຽວ ຊັ້ນອ້າຍເຫັນນ້ອງນັ່ງຂາຍສອງຄົນຫວາ? ອ້າວ ເມື່ອກີ້ອ້າຍຄືວ່າເຫັນ ອ້າຍກໍມີເງົານ້ອງນັ່ງນຳນີ້ບໍ່ແມ່ນ? ໂອ້ຍ ອ້າຍ ເອີ ວ່າແຕ່ອ້າຍບໍ່ຊື້ເລກໃສ່ນ້ອງເດ້ນະ ຈັກສອງສາມໂຕໜຶ່ງແມ້ອ້າຍ. ອ້າຍນະ ມັກຊື້ເລກບໍ່ມີໂຕ. ເອີ ອ້າຍບໍ່ຢອກ ອັນເລື່ອງຊື້ເລກນະ ອ້າຍຊື້ຢູ່ແລ້ວ. ວ່າແຕ່ກ່ອນອ້າຍຈະຊື້ເລກກັບນ້ອງນະ ອ້າຍຂໍເບີໂທລະສັບນ້ອງໄດ້ບໍ່? ອ້າວ ອ້າຍເອົາເບີນ້ອງໄປເຮັດຫຍັງ? ໂອ້ຍ ອ້າຍເປັນຄົນມັກຫຼິ້ນເລກ. ອ້າຍເອົາເບີນ້ອງນີ້ ອ້າຍຈະເອົາໄປຊື້ເລກສາມໂຕທາງທ້າຍນີ້. ໂອ້ຍ ຖືກສຸດແລ້ວ ເກືອບໄດ້ເປັນຄັນລົດພຸ້ນນະ. ໂອ້ ພຸ້ນນະ. ແທ້ ອາຍຸບອກນ້ອງແດ່. ໂອ້ ຖືກຫວຍກິນ. ໂອ້ຍ ບໍ່ແມ່ນ ອ້າຍກໍຊື້ໃຫ້ນ້ອງໄດ້ບໍ່? ນ້ອງບໍ່ມີໂທລະສັບໃຊ້ຄືເພິ່ນດອກ. ນ້ອງທຸກນະ ນ້ອງນະເປັນລູກສາວຄົນດຽວຂອງຄອບຄົວ. ນ້ອງຕ້ອງຫາເຊົ້າກິນຄ່ຳ ລ້ຽງພໍ່ ແລ້ວແມ່ ອີກຢ່າງນະ ພໍ່ນ້ອງນະ ກໍເປັນອຳມະພາດ ສ່ວນແມ່ນ້ອງນະ ເພິ່ນກໍສະຕິບໍ່ຄ່ອຍດີ ນ້ອງນະ ຕ້ອງລ້ຽງປາກລ້ຽງທ້ອງ ທັງນ້ອງແລ້ວກໍຄົນໃນຄອບຄົວ ນ້ອງນະກໍກຳລັງຮຽນ ນ້ອງກໍບໍ່ມີເງິນສົມໃຊ້ຈ່າຍ ມີໃຫ້ເຂົາເຈົ້າໄປຮຽນ ນ້ອງກໍເລີຍຕ້ອງຊອກຫາເງິນເອງຜູ້ດຽວແບບນີ້ແຫຼະອ້າຍ. ນ້ອງບໍ່ຮູ້ເລີຍວ່າອະນາຄົດຂອງນ້ອງນະ ຊິເປັນໄປແນວໃດຕໍ່ ນ້ອງກໍເລີຍຕ້ອງມາຂາຍເລກແບບນີ້. ໂອ້ຍ ແພງ ແພງ ແພງນ້ອງ. ໂອ້ຍ ອ້າຍ ບໍ່ແພງ ນ້ອງຂາຍຖືກໆໄວ້. ມັນບໍ່ແພງແນວນັ້ນນ້ອງເອີຍ ກໍຄືຄວາມໝາຍວ່າ ອ້າຍວ່າແພງນະ ອ້າຍດີຕົນນ້ອງ ວ່າແຕ່ວ່າ ອ້າຍຊິຊື້ເລກຂອງນ້ອງນີ້ນະ ອ້າຍເໝົາໝົດນີ້ ຖືກເທົ່າໃດນ້ອງ? ຮະ ແທ້ນະອ້າຍ? ໂອ້ຍ ອ້າຍ ຢ່າວ່າຊັ້ນວ່າຊີ້ເລີຍ ນ້ອງກໍໂຕຄົນດຽວອ້າຍ ຕ້ອງລ້ຽງພໍ່ລ້ຽງແມ່. ເວົ້າກັນງ່າຍໆເລີຍຊັ້ນເນາະອ້າຍເນາະ ທັງໝົດນີ້ນະ ນ້ອງຂາຍບໍ່ແພງດອກອ້າຍ 10 ລ້ານກີບ. ຮະ 10 ລ້ານ? ອ້າຍຮ້ອງແຮງແທ້. ກໍມັນບໍ່ໄດ້ຂາຍຕັ້ງແຕ່ເຊົ້າທຸກ ກະແທ້ວ່າອ້າຍ ຊ່ວຍນ້ອງແດ່ຢູ່. ອ້າຍເອີຍ ຕັ້ງແຕ່ນ້ອງນະ ໃຫຍ່ມານີ້ນະ ນ້ອງກໍບໍ່ຮູ້ເລີຍວ່າຊີວິດນ້ອງຈະຕ້ອງເຈີຫຍັງອີກແບບນີ້ອີກ. ກ່ອນນ້ອງຊິມາຂາຍເລກນີ້ນະ ຮັບພາລະໜ້າທີ່ທຸກຢ່າງນະ ນ້ອງກໍເຄີຍມີຜົວມາກ່ອນສີ່ຄົນ ແຕ່ລະຄົນກໍປະກໍຖິ້ມນ້ອງໝົດ ແຈະໆ ນ້ອງກໍໜີ. ທຸກມື້ນີ້ນະ ນ້ອງກໍຕ້ອງຫາເຊົ້າກິນຄ່ຳ ລ້ຽງອີ່ພໍ່ອີ່ແມ່ ອີ່ພໍ່ອີ່ແມ່ກໍຢູ່ບ້ານພຸ້ນ. ເອົາພັກໄປ ເອົານີ້ບໍ່ເວົ້າຕໍ່. ນ້ອງບໍ່ຢາກຕິ? ທຸກມື້ນີ້ນະອ້າຍ ນ້ອງກໍອົດໆຢາກໆ ຈັ່ງໄດ້ປະຜົວມາ. ບໍ່ວ່າ ຕັ້ງແຕ່ຜົວນ້ອງຖິ້ມນ້ອງໄປ ນ້ອງຊິອົດອີ່ຢາກປານນັ້ນ. ກະແທ້ອ້າຍ ນ້ອງບໍ່ໄດ້ ຮະ ອ້າຍເວົ້າກ່ຽວກັບຫຍັງ? ບໍ່ ມາ ມາ ວ່າໄດ້ເລກຂອງນ້ອງນີ້ນະ ຊິຂາຍໄດ້ ດຽວອ້າຍຊິເໝົາໝົດ. ໝົດນີ້ 10 ລ້ານອ້າຍ. 10 ລ້ານ ເງິນເກັບທັງຊີວິດ ຕໍ່ໄປກໍບໍ່ໄດ້ຊິແຕກມາຫຍັງແລ້ວ. ໂອ້ຍ ຊີວິດ. ອ້າຍ ຈົດຮອດ 500,000 ແລ້ວ. ນ້ອງ ອ້າຍເອົາ 10 ລ້ານ. ເອີ ຈົດຮອດ 500,000 ແລ້ວ ດຽວຖ້າຜູ້ດຶງ. ອ້າຍ ຍັງເຊັກເລກ ບໍ່ເອົາຫວາ? ໂອ້ ລືມ. ເອົາ ໂອ້ຍ ເງິນ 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 ເງິນ. ຢ່າລະເປັນ.